ຕື່ນເຊົ້າມາວັນເສົາ ວັນພັກຜ່ອນເນາະ ແຕ່ຈຶ່ງບໍ່ໄດ້ພັກຜ່ອນ. ໂອ້ ຝົນຕົກແທ້ຕົກວ່າ ຝົນຕົກຫາກະເຊົາ. ເບິ່ງແຕ່ສະພາບໜ້າເຮືອນ ໂຫດຫ້ຽມຂະໜາດ ປານໜອງປາ ເອົາປາມາປ່ອຍຊື່ຄືຊິໄດ້ນີ້. ຕື່ນເຊົ້າມາລ້າງໜ້າ ກິນເຂົ້າ ນັ່ງກິນເຂົ້າລົມນຳດຽວ. ເມຍວ່າ ໂອ້ ຢາກໄປເກັບເຫັດແທ້ ຊີ້ເດ ເພິ່ນວ່າ ເພາະວ່າເພິ່ນເຄີຍໄປເທື່ອໜຶ່ງແລ້ວ ຊີ້ເດ ໄປເທື່ອໜຶ່ງແລ້ວບໍ່ທັນເຂົາ ເຂົາເອົາກ່ອນ ແຕ່ວ່າເຫັດຫັ້ນ ເຂົາເອົາກ່ອນ ແລ້ວບັດນີ້ຢາກໄປອີກບາດໜຶ່ງ ຊີ້ເດ ບາງເທື່ອຝົນຕົກນີ້ມັນຊິອອກຫຼາຍບໍ່ເຫັດຫັ້ນ. ລົມດຽວໄປ ແລ້ວກໍໂທຫານ້າເພີເນາະ ໂທຫານ້າເພີເມຍນ້າບ່າວ ນ້າເພີໄປເກັບເຫັດບໍ່ ຊີ້ເດ ເພິ່ນກໍວ່າ ເອີ ໄປລະບໍ່ ຊີ້ເດ ຈັກໜ້ອຍເດີ ເພິ່ນກໍມາຫາຢູ່ເຮືອນ ກຽມອອກໄປ ເອົາລົດຈັກໄປເນາະ. ອອກເຮືອນນັ້ນໄປປ່າເຫັດນັ້ນກໍບໍ່ໄກດອກ ປະມານ 4-5 ນາທີນີ້ແຫຼະ. ທາງກໍເປື້ອນ ທາງຍາກໄປກໍໄດ້ນະ ເບິ່ງແຕ່ສະພາບ ເວົ້າໄດ້ເຍາະແທ້ເຍາະວ່າ ສະພາບທາງ ຝົນຫາກະເຊົາ ຕົກແທ້ຕົກວ່າຝົນກໍໄດ້ນະ ຊິເປັນເດືອນລະຝົນຕົກນະ. ທາງກໍຄວາມຍາກ ຄວາມມື່ນ ຄວາມເປື້ອນ ທາງກໍເພໝົດລະ ທາງກໍໄດ້ ເບິ່ງແຕ່ສະພາບທາງນີ້ແຫຼະ ເຫັນໄໝ ຂີ້ຕົມ ບໍ່ເວົ້າເລີຍ ບໍ່ໃຫ້ເວົ້າເລີຍ ຂີ້ຕົມ ສຸດຍອດເລີຍ ອັນຕະລາຍ ທາງເປື້ອນ. ເບິ່ງແຕ່ສະພາບທາງ ສຸເຈົ້າເອີຍ ຄວາມທຸລະກັນດານ ບ່ອນນີ້ເນາະ ຄວາມເປື້ອນ ຄວາມເລິກ ເກືອບພາເມຍສະໄລເດີຢູ່ນີ້ ແລ້ວກໍລອດໄປໄດ້ເນາະ ຖືວ່າລອດໄປໄດ້ດີ. ໄປ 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 ໄປນຳທາງໄປນີ້ແຫຼະ ຊົມວິວໄປພ້ອມ. ມີທັງໝົດສີ່ຄົນເນາະ ໄປນຳດຽວເນາະ ມີນ້າເພີຫັ້ນ ມີກັບຫຼານເນາະ ຫຼານລູກນ້າເພີຫັ້ນ ແລ້ວກໍມີເຮົາເອງ ແລ້ວກໍເມຍໄປນຳ. ຂຶ້ນມາຮອດນີ້ແລ້ວ ໃກ້ຊິຮອດແລ້ວ ເພາະວ່າມັນຢູ່ປ່າບິກເນາະ ບ່ອນເຫັດຫັ້ນເນາະ. ເຫັດນັ້ນມັນເຫັດຕອກແຫ້ວຊີ້ບໍ ຕາມເພິ່ນວ່າ ເພິ່ນພາກິນເນາະ. ເຮົາກໍກິນນຳເພິ່ນ ຕອນທຳອິດກໍຫາຢ້ານເມົາຢູ່ ກິນໄປຟັງໄປ ແຕ່ວ່າມັນກໍຫາບໍ່ເມົາເນາະ ກິນແລ້ວກໍແຊບ ເພິ່ນວ່າ. ເດ້ ມານີ້ເດ້ ກໍຊິຮອດແລ້ວເດ້ ມານີ້ ປ່າໄມ້ບິກ ຄວາມງາມ ຄວາມຊື່ໄມ້ບິກຫັ້ນກໍໄດ້. ອັນນີ້ກໍຄືຈອດລົດປະໄວ້ແຄມທາງນີ້ເລີຍ ກຽມເຂົ້າໄປ. ປ່າໄມ້ບິກນີ້ເປັນຂອງຜູ້ໃດບໍ່ຮູ້ລະ ຄວາມກວ້າງຄວາມໃຫຍ່ປ່າໄມ້ບິກນີ້ ສຸດຍອດເລີຍ. ເອົານີ້ ອ້າຍບໍ່ເອົາອັນນີ້ນະ.